ເຊົ້າມື້ໜຶ່ງ ນາຍຄູຄຳໄດ້ໄປສອນດ້ວຍຄວາມຕັ້ງໃຈ. ເອົາໃຫ້ສຸດອາຈານນະ ເຂົາວ່າ. ສະບາຍດີເຈົ້າຄູ. ສະບາຍດີ ເຊີນນັ່ງລົງ. ຂອບໃຈເຈົ້າຄູ. ບໍ່ ເຮົາແລະອ້ອຍລາວຂາດນະ ລາວວ່າລາວບໍ່ສະບາຍ. ລາວບໍ່ສະບາຍ ລາວເປັນຫຍັງ? ບໍ່ຮູ້ຄືກັນ ລາວວ່າລາວຫາຂອງໃຫ້ອາຈານອີກເລີຍ. ບໍ່ ໄລອອນມັນຂີ້ຄ້ານນະອາຈານ ຫາຕົກໄປຫ້ອງເມື່ອກີ້ນີ້. ປາ. ວັນນີ້ເຮົາຈະມາຮຽນວິຊາພາສາລາວ ຮຽນພາກທີ 1 ເຮົາຈະຮຽນກ່ຽວກັບການອ່ານ ບົດທີ 1 ການອ່ານຕີຄວາມໝາຍ. ເຊິ່ງການອ່ານຕີຄວາມໝາຍ ເຮົາຈະໝາຍເຖິງການອ່ານ ການພິຈາລະນາຄວາມໝາຍກົງ ຄວາມໝາຍອ້ອມທີ່ປາກົດຢູ່ໃນເນື້ອໃນຕ່າງໆ ຈະເປັນວາລະກອງປະຊຸມ ຫຼື ເນື້ອໃນການ. ເຮົາກໍໝົດແລ້ວ ເຮົາຕ້ອງໄດ້ເລີກຮຽນແລ້ວ. ວຽກບ້ານ ເຊົາ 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 ຈົບ ເຊົາ ຂີ້ດື້ຫຼາຍເດີເຈົ້າເດີ. ວຽກບ້ານທີ່ອາຈານເອົາໃຫ້ ຢ່າລືມພາກັນເຮັດເດີ. ວຽກບ້ານທີ່ອາຈານເອົາໃຫ້ແມ່ນຫຍັງ ຈື່ໄດ້ບໍ່? ອາຈານໃຫ້ມາຕີຄວາມໝາຍຂອງບົດເລື່ອງສັ້ນສິນໃຈ. ຖືກຕ້ອງ ດີຫຼາຍ ຢ່າລືມເຮັດເດີ. ໂດຍ. ເຊີນທຸກຄົນພັກຜ່ອນໄດ້. ຂອບໃຈເຈົ້າຄູ. ວຽກບ້ານອາຈານໃຫ້ເມື່ອກີ້ນີ້ ມັນເອົາຫຍັງໃຫ້? ກໍບໍ່ຈື່ເລີຍ ຖາມແອນນາແມະ. ໄດ້ ເຮົາມາຖາມເລີຍ. ແອນນາ ວຽກບ້ານອາຈານໃຫ້ເມື່ອກີ້ນີ້ແມ່ນຫຍັງ? ອໍ ອາຈານໃຫ້ໄປຕີຄວາມໝາຍບົດເລື່ອງສັ້ນສິນໃຈ ແຕ່ວ່າເຂົາເຮັດແລ້ວ ໂຕເຮັດແລ້ວລະຫວາ? ຍັງ ຍັງ ຍັງ. ຄັນນັ້ນນະ ໂຈ້ຈົດໄວ້ເຂົ້າເດີ ເຂົາຊິໄປທາງມື້ນີ້. ໄດ້ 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 ຈົດໃຫ້. ໂອເຄ. ເອົ້າ ອອນ ມຶງຄືບໍ່ໄປຮຽນ? ຄ້ານນະ. ເອົ້າ ໄປອັນເດີ ອາຈານຖາມຫາມຶງຢູ່ນີ້. ຄ້ານໄປ ບໍ່ຢາກຮຽນ. ເອົ້າ ເປັນຫຍັງນະ? ບໍ່ມັກລາວນະ ລາວເວົ້າຫຼາຍໂພດ ອີກຢ່າງກໍເອົາແຕ່ເຂົາລຸກຂຶ້ນອີກ. ລາວກໍສອນຄັກຢູ່ໃດ໋ ອັນລາວເຮັດຈັ່ງຊັ້ນ ລາວກໍຍ້ອນວ່າຮັກໂຕ ລາວຈັ່ງຊັ້ນນະ. ແມ່ນບໍ່? ເຮົາບໍ່ເຄີຍເຫັນວ່າລາວຮັກເຂົາເລີຍ. ໂອ້ ບໍ່ຄິດຊັ້ນແມ. ອັນນັ້ນນະ ມື້ອື່ນໂຕກໍໄປຮຽນແດ່. ຢ່າລະແມ. ອາຈານ. ໂດຍ. ອາຈານ ເມື່ອກີ້ນີ້ເຮົາໄປຫາໄລອອນ ແລ້ວລາວວ່າ ອັນລາວບໍ່ເຂົ້າຫ້ອງຫັ້ນ ຍ້ອນລາວວ່າລາວຂີ້ຄ້ານ ແລ້ວລາວບໍ່ມັກອາຈານແດ່. ເອົ້າ ຫວາ ຂອບໃຈເດີຕູນູ. ໂດຍ ແລ້ວອາຈານເຮັດຫຍັງຢູ່ນີ້? ກຳລັງແຕ່ງບົດສອນຢູ່. ໂອ້ ຄັນຊັ້ນລະ ເຮົາໄປຫຼິ້ນນຳໝູ່ກັນເດີ. ໂດຍ. ເອົ້າ ເອົ້າ ໂຕນູ ໂຕມາຫຍັງນີ້? ເອົ້າ ບໍ່ມີຫຍັງ ບໍ່ມີຫຍັງ ເຂົ້າມາຫາບົດຮຽນອາຈານຊື່ໆ. ອໍ ວ່າຊິເອົາປຶ້ມມາໃຫ້ລາວ ລາວລືມຢູ່ຫ້ອງສອນຫັ້ນນີ້. ໂຕຊິໄປນຳເຂົາ. ເອີ ໄປ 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 ໄປ. ໂດຍ. ຮັລໂຫຼ ພໍ່. ເປັນຈັ່ງໃດລູກ ສະບາຍດີບໍ່? ໂດຍ ສະບາຍດີ. ແລ້ວເປັນຈັ່ງໃດລູກ ພໍມີເງິນໃຊ້ຈ່າຍຢູ່ບໍ່? ຍັງມີພໍໃຊ້ຢູ່. ພໍ່ແມ່ສະບາຍດີບໍ່? ພໍ່ກັບແມ່ສະບາຍດີ. ລູກຕັ້ງໃຈຊິສອນເດີ. ໂດຍ ສະບາຍດີ. ມື້ກີ້ເຂົາກັບໂຕໂນ່ນຫັ້ນແຫຼະ ຍ່າງກາຍຫ້ອງອັນຄູຫັ້ນນະ ໄດ້ຍິນລາວລົມໂທລະສັບກັບພໍ່ແມ່ລາວນະວ່າ ອັນລາວຫັ້ນບໍ່ມີເງິນໃດ໋ ພໍ່ແມ່ລາວມາຖາມວ່າ ມີບໍ່ເງິນຫັ້ນ ລາວກໍຍັງຕອບວ່າມີຢູ່. ແລ້ວອັນໂຕຄິດວ່າຈັ່ງໃດ? ພວກໂຕຄິດວ່າຈັ່ງໃດ ຊິຈັ່ງໃດ? ເອີ ມັນກໍຊິຮອດອັນຄູຫັ້ນແຫຼະ ເຮົາຄວນຈະເຮັດແນວໃດໃຫ້ລາວບໍ່? ເອີ ແມ່ນໆ ຂອງຂວັນ ແຕ່ເຮົາກໍບໍ່ມີໃດ໋ລະ. ຊັ້ນເຮົາຮ້ອງເພງອວຍພອນໃຫ້ອາຈານເອົາບໍ? ຄິດຈັ່ງໃດອອນ? ອົ້າ ລາວເປັນຫຍັງ? ລາວເປັນຫຍັງ? ບໍ່ຮູ້ເດ້ ໜ້າຈະແມ່ນເລື່ອງທີ່ລາວບໍ່ເຂົ້າຫ້ອງລະ ຢ້ານແມ່ນລາວຮູ້ວ່າເຮົາໄປຟ້ອງອາຈານ. ພໍ່ແມ່ ເຮັດອັນນີ້ຢູ່? ອໍ ເພາະວ່າຊິເອົາຝຸ່ນໄປໃສ່ນານະລູກ. ມີຫຍັງບໍ່? ເຮົາມີເລື່ອງຊິມາເວົ້ານຳ. ອໍ ມີຫຍັງ? ຄູຢູ່ໂຮງຮຽນນະ ເພິ່ນກະສອນດີໃດ໋ ແຕ່ວ່າເພິ່ນຍັງບໍ່ໄດ້ລັດຖະກອນ. ຫັ້ນແຫຼະ ແລ້ວວັນຄູນີ້ ຈຸເຮົາວ່າຊິຮ້ອງເພງໃຫ້ເພິ່ນຟັງ ອວຍພອນເພິ່ນຫັ້ນນະ. ອໍ ເຈົ້າກໍຊິຄິດວ່າດີຫວາ? ກໍດີເລີຍລູກ. ດຽວແມ່ຊິເຮັດຊ່ອດອກໄມ້ໃຫ້. ລະພໍ່ກັບແມ່ກໍຊິເອົາເຄື່ອງໄປຊ່ອຍເພິ່ນນຳ. ໄປເຖົ້າ ເຮົາເອົາຝຸ່ນໄປໃສ່ນາກ່ອນໄປ ແລ້ວກໍໄປກຽມເຄື່ອງກຽມຂອງໄປຊ່ອຍງານວັນຄູເພິ່ນ. ໄປ. ສະບາຍດີ. ສະບາຍດີພໍ່ແມ່. ເອົາ ອັນນີ້ແມ່ນໃບລັດຖະກອນເດີ ທາງນາຍບ້ານເຮົາໄດ້ໄປແຈ້ງກະຊວງ ແລ້ວກະທາງກະຊວງເພິ່ນກໍໄດ້ອອກມາໃຫ້ແລ້ວ. ອຸ້ຍ ຂອບໃຈຫຼາຍໆເດີ. ດີໃຈນຳເດີລູກເດີ ທີ່ໄດ້ກິນເງິນເດືອນລັດແລ້ວ. ຍິນດີນຳເດີລູກ. ໂດຍ ຂອບໃຈເດີ. ຕັ້ງໃຈສອນນັກຮ່ຳນັກຮຽນເດີລູກເດີ. ໂດຍ. ນ້ຳໃຈຄູສູງ ເທົ່າຄຸນປ້າລຸງ ພໍ່ແມ່ທີ່ລ້ຽງມາ ໃຈບໍ່ເຄີຍພັກຜ່ອນ ຍາມນອນບໍ່ເຄີຍຫຼັບຕາ ໃຈຍັງຄິດຕັ້ງໜ້າຫານັກຮຽນ ຍາມນອນຕ້ອງຄອຍຄິດສ້າງບົດສອນສານຝັນ ໃຫ້ນັກຮຽນນັ້ນກ້າວຮູ້ສູ່ໂລກໃໝ່. ເຖິງເມື່ອຍ ແລະ ອ່ອນລ້າ ນ້ຳຕາຈະຫຼັບໄຫຼ ແຕ່ໃຈຄູບໍ່ເຄີຍຮູ້ຄຳວ່າຍອມ ສົມເປັນແມ່ພິມທີ່ຍິນຍອມຮັກຈົນສ້າງ ສວຍສູງອົງອາດສະຫງ່າ.